ຫວຽດນາມທວງໜີ້ບຸນຄຸນ. ສະບາຍດີທ່ານຜູ້ຊົມ, ຂ້າພະເຈົ້າເປັນເຍົາວະຊົນລາວຜູ້ໜຶ່ງ, ເມື່ອເຫັນພາບພົດນີ້ແລ້ວກະອົດເວົ້າບໍ່ໄດ້, ຈຶ່ງຢາກອອກມາລະບາຍອາລົມຂອງຕົນເອງອອກມາພໍໃຫ້ສ່ວງໃຈ, ຜິດພາດຂໍອະໄພ. ດັ່ງທີ່ຂ້າພະເຈົ້າໄດ້ກ່າວໄປເມື່ອກ່ອນນັ້ນວ່າ, ລາວກຳລັງຖືກຫວຽດນາມດຶງແຂນດຶງຄໍອອກຈາກເງື້ອມມືຈີນ, ເພາະຫຼົງໄຫຼນຳເງິນຈີນອັນມະຫາສານ, ຢືມມາລົງທຶນສ້າງນັ້ນສ້າງນີ້ຢູ່ຕະຫຼອດ. ອອນຊອນນຳເຂື່ອນໄຟຟ້ານ້ຳຕົກ, ໝໍ້ໄຟເອເຊຍ, ອອນຊອນນຳລົດໄຟຄວາມໄວສູງ ແລະ ອອນຊອນນຳເຂດເສດຖະກິດພິເສດທີ່ຈີນຍົວະໃຫ້ສ້າງບ່ອນນັ້ນບ່ອນນີ້ ແຕ່ເໜືອຮອດໃຕ້. ເກີດມີໜີ້ຈີນລົ້ນຟ້າເຫຼືອແຜ່ນດິນ. ຫວຽດນາມເຈົ້າພໍ່ເໜືອຫົວຜູ້ກຳໃຫຍ່ ເຫັນທ່າບໍ່ດີວ່າລາວອາດຈະຫຼຸດອອກຈາກມືຕົນ, ກໍເລີຍດີ້ນລົນຫາວິທີເລົ້າລົມດຶງເອົາຫົວໃຈລາວຄືນມາ ໂດຍຫາວິທີທວງໜີ້. ໜຶ່ງ, ເອົາໂຄງການ 256 ໂຄງການມາຊ່ວຍເຫຼືອລາວພັດທະນາຊາດແຂ່ງກັບຈີນ. ສອງ, ນຳເອົາຮີບກະດູກທະຫານຫວຽດນາມທີ່ມາຕາຍໃນສະໜາມຮົບເສິກອ້າຍນ້ອງ, ຊຶ່ງລາວຖືວ່າຫວຽດນາມລ່ວງລ້ຳອະທິປະໄຕຂອງລາວໃນຕອນນັ້ນ, ມາເດີນໂຊໃຫ້ຄົນລາວຊາວໜຸ່ມນ້ອຍໄດ້ເຫັນຜົນງານຂອງເຂົາ ແລ້ວກໍຈະເກີດຮູ້ບຸນຄຸນຂຶ້ນມາທັນທີ, ແລ້ວກໍຈະກັບມາຮັກຫວຽດນາມຕາມເຄີຍ. ສັນຍາມິດຕະພາບລາວຫວຽດ 25 ປີຊຸດທີ 3 ທີ່ຈະມາເຖິງໃນປີ 2027 ນີ້, ກໍຢາກໃຫ້ລາວສືບຕໍ່ເຊັນຮັບຮູ້ຕໍ່ອີກ 25 ປີໃໝ່, ລາວກໍຈະຕົກຢູ່ໃນກຳມືຂອງຫວຽດນາມອີກ, ຊຶ່ງເຂົາເອີ້ນກັນວ່າ ລາວເປັນຫົວເມືອງຂຶ້ນແບບໃໝ່ຂອງຫວຽດນາມ. ບັນດາລາວໃນຜູ້ໜຸ່ມນ້ອຍບໍ່ຊ່າງຮູ້ເຫັນດອກສະພາບແນວນີ້, ເຂົາເຊື່ອວ່າ ເປັນມິດຕະພາບກັນແບບທຳມະດາ. ອີກຢ່າງໜຶ່ງກໍທິດສະດີໂຮຈິມິນເຂົ້າກະດູກດຳຂອງເຂົາເຈົ້າຈົນມືນຫູບໍ່ລາມືນຕາບໍ່ຂຶ້ນ. ຄາດຄະເນບໍ່ໄດ້ວ່າເມື່ອໃດຄົນຫວຽດທີ່ເກີດຢູ່ລາວເປັນສັນຊາດລາວໄດ້ຂຶ້ນເປັນຜູ້ນຳລາວແລ້ວ, ໃນຕອນນັ້ນມັນຈະປ່ຽນຊາດລາວໃຫ້ຂຶ້ນກັບຫວຽດນາມທັນທີ ຄືກັນກັບປະເທດຈາມ, ດິນພາກໃຕ້ຂອງຫວຽດນາມໃນປັດຈຸບັນ ກາຍມາເປັນພື້ນແຜ່ນດິນຫວຽດນາມຢ່າງບໍ່ມີໃຜເຮັດຫຍັງໄດ້. ພີ່ນ້ອງລາວໃນມີໃຜຮູ້ຢູ່ບໍ່ກ່ຽວກັບເລື່ອງນີ້? ພໍ່ແມ່ພີ່ນ້ອງທີ່ນັບຖື, ທີ່ຂ້າພະເຈົ້າອອກມາເວົ້າໃນຂະນະນີ້ ກໍຢາກສົ່ງແສງໃຫ້ລາວໃນເຮົາທຸກຄົນໄດ້ຮູ້ສຶກຕົວວ່າມີຫຍັງເກີດຂຶ້ນກັບປະເທດເຮົາໃນປັດຈຸບັນ. ຖ້າຫວຽດນາມດຶງລາວອອກຈາກຈີນບໍ່ໄດ້ ຈະມີຫຍັງເກີດຂຶ້ນກັບພື້ນແຜ່ນດິນລາວໃນຂັ້ນຕໍ່ໄປ? ທ້າວຊາວເຮີຍເຈົ້າຂອງຄິງໂຣມັນຈະຄິດຈັ່ງໃດ? ພວກຄ້າຢາເສບຕິດຜ່ານທາງສາມຫຼ່ຽມຄຳຊິຄິດຈັ່ງໃດ? ຖ້າວ່າລາວເປັນລາວ, ລາວຢືນຢູ່ໃນລຳຂາບ່າໄຫຼ່ຂອງໂຕເອງ, ຕົນແລະເປັນທີ່ເພິ່ງຂອງຕົນນັ້ນ, ເຫດການທີ່ບໍ່ເພິ່ງປາດຖະໜາກໍຈະບໍ່ເກີດຂຶ້ນກັບປະເທດ ແລະ ປະຊາຊົນລາວຄືດັ່ງປັດຈຸບັນນີ້. ຂໍໃຫ້ພີ່ນ້ອງລາວທຸກຖ້ວນໜ້າຄິດນຳກັນແດ່ເດີພີ່ນ້ອງ. ເອົາລະ ຂໍຝາກວຽກບ້ານການເຮືອນໃຫ້ລາວເຮົາທຸກຄົນໄດ້ຄິດນຳກັນພຽງເທົ່ານີ້. ໂອກາດໜ້າພົບກັນໃໝ່, ໂຊກດີ, ສະບາຍດີ.